ເຈົ້າ ສະບາຍດີພີ່ນ້ອງ ມື້ນີ້ມາພົບມາພໍ້ກັບຕາສິລາອີກຄືເກົ່າຄືເດີມເນາະ ຕາສິລາຜູ້ເຖົ້າຄົນເກົ່າຄົນເດີມ ພີ່ນ້ອງເອີຍ ມາອີກແລ້ວ ພັງພາຍ ພັງພາຍ ມາອີກແລ້ວ ເພິ່ນວ່າຍ່າງມາແລ້ວ ມື້ນີ້ວັນສຸກເບິດມື້ເດີພີ່ນ້ອງເດີ ສຸກເບິດມື້ເບິດເວັນນັ້ນແຫຼະ ເພິ່ນວ່າເນາະ ສຸກກາຍພ້ອມ ສຸກໃຈໃຫ້ພ້ອມພຳເດີພີ່ນ້ອງເດີ ສຸກໃນທຳພະເຈົ້າໃຫ້ໄຫຼເຂົ້າຢູ່ສູ່ຍາມເດີ ມື້ນີ້ຕາສິລາພາມາເບິ່ງໃນການສ້າງນ້ຳທຳບຸນ ອັນນີ້ແມ່ນທາງຍາດຕິພີ່ນ້ອງຂອງພວກເຮົາ ເຮັດຕົ້ນກະລະພຶກແດ່ ເຮັດທຽນກາບທຽນກົງ ເອົາໄມ້ໄດ້ເຮັດພີ່ນ້ອງເອີຍ ເຮັດແບບເກົ່າແບບບູຮານ ເຮັດຊ່ອຍກັນເນາະ ຫຼັງຈາກທີ່ມີການເສຍຊີວິດລົງໄປ ພວກເຮົາກໍມີການລະນຶກຄິດເຖິງບຸນຄຸນ ກໍຈຶ່ງໄດ້ມີການສ້າງນ້ຳທຳບຸນຕາມຮີດຄອງປະເພນີຂອງພວກເຮົາທີ່ໄດ້ສືບກັນມາຕັ້ງແຕ່ໃນເມື່ອກ່ອນພຸ້ນລະພີ່ນ້ອງ ແຕ່ຄາວປູ່ປູຍ່າປູ່ພຸ້ນລະເນາະ ໄດ້ມາເຮັດມາທຳຊ່ອຍກັນຈັ່ງຊີ້ແຫຼະ ບ້ານເຮົາເນາະ ມີການຊ່ອຍເຫຼືອເຊິ່ງກັນແລະກັນພີ່ນ້ອງ ອັນນີ້ແມ່ນທາງເພດຍິງຂອງພວກເຮົານີ້ມີການຫໍ່ເຂົ້າຕົ້ມເດີພີ່ນ້ອງ ຫ້ວຍ ຫໍ່ຫຼາຍກະດັກກະດໍເນາະ ຫຼາຍພີ່ນ້ອງ ເລື່ອງຫໍ່ເຂົ້າຕົ້ມນີ້ເພື່ອແບ່ງປັນໃຫ້ຍາດຕິພີ່ນ້ອງ ຜູ້ທີ່ມາອຸປະໂມທະນາມາໃນງານນີ້ລະເນາະ ຜູ້ຢູ່ທາງໃນແດ່ ທາງນີ້ກະຖືວ່າທາງຝ່າຍຜູ້ເຖົ້າແດ່ກະຜູ້ມີທີ່ວ່າສີມືທາງດ້ານການຮ້ອຍຕົ້ນ ຫຼືວ່າເຮັດຕົ້ນ ເຮັດນຳດອກໄມ້ດອກຕອກເນາະ ເຮັດນຳເຄື່ອງສັກກາລະບູຊາ ຂັນຫ້າຂັນແປດ ຕົ້ນກະລະພຶກ ມີກອງບຸນ ກອງອັດຖະ ຄືກອງບຸນຫັ້ນລະເນາະ ຢູ່ທາງໃນກໍມີການຮັບ ພີ່ນ້ອງເອີຍ ຮັບຫຍັງວ່າຊັ້ນ ຮັບເຄື່ອງທານ ເພິ່ນມາອຸປະໂມທະນາ ເພິ່ນກໍມີການຖືວ່າອຸປະໂມທະນາ ກໍມີການຮັບເນາະ ອັນນີ້ແມ່ນຫຼັງຈາກເສັດສິ້ນພິທີແລ້ວກໍມີການຍໍພາເຂົ້າເດ້ພີ່ນ້ອງເອີຍ ລ້ຽງເຂົ້າລ້ຽງປາໃຫ້ແກ່ຍາດຕິພີ່ນ້ອງຂອງພວກເຮົາທີ່ໄດ້ມາຊົດມາຊ່ອຍນັ້ນລະ ຫຼັງຈາກຈະກັບບ້ານກັບຊ່ອງ ກໍມີອາຫານພໍໄດ້ລ້ຽງຍາດຕິພີ່ນ້ອງຂອງພວກເຮົາເນາະ ໃນຍາມຕອນທີ່ວ່າແລ້ວວຽກແລ້ວງານ ທີ່ວ່າທາງນອກເນາະ ຍັງຕັ້ງແຕ່ທາງໃນວ່າຊັ້ນ ທາງໃດທາງໃນ ທາງໃນກໍຄືການຫ້າງຫາກະກຽມ ຫ້າງກອງບຸນເພິ່ນເອີ້ນເນາະ ອັນນີ້ຄືການຫ້າງກອງບຸນພີ່ນ້ອງເອີຍ ກອງບຸນກໍມີສອງກອງເນາະ ກອງທີໜຶ່ງເພິ່ນກໍເຮັດນຳສາມີຂອງເພິ່ນ ກໍຄືກັນກັບພໍ່ຍ່າໃຫຍ່ ອັນນີ້ແມ່ນກອງທີສອງ ອັນນີ້ແມ່ນເຮັດນຳແມ່ຍ່າທອງລາ ແມ່ຍ່າຖົມເນາະ ກອງຂອງແມ່ຍ່າຖົມ ອັນນີ້ຕໍ່ມາກໍແມ່ນ ອັນນີ້ກໍຄືກອງຂອງພໍ່ຍ່າທອງລາເນາະ ກອງບຸນຂອງເພິ່ນນັ້ນແຫຼະ ຮູບກໍແມ່ນເພິ່ນຖ່າຍເອົາຕັ້ງແຕ່ພຸ້ນລະເນາະ ຕັ້ງແຕ່ຄາວຍັງສ່ຳໃດສ່ຳໜຶ່ງນັ້ນລະ ລຸ້ນນີ້ກໍຖືວ່າເພິ່ນເຖົ້າແລ້ວເນາະ ຫຼັງຈາກທີ່ວ່າຫ້າງກອງບຸນກອງທານສຳເລັດເສັດສິ້ນລຽບຮ້ອຍແລ້ວ ທາງນັກປາດອາຈານເພິ່ນກໍໄດ້ພາຍາດຕິພີ່ນ້ອງຫັ້ນຖວາຍເຄື່ອງໃສ່ບາດ ຫຼືວ່າອຸທິດສ່ວນບ້າງ ບ້າງປັດໄຈເນາະ ພີ່ນ້ອງເນາະ ໃສ່ບາດຫັ້ນນາ ເພື່ອອຸທິດສົ່ງບຸນເຖິງດວງວິນຍານຂອງຜູ້ທີ່ເສຍຊີວິດໄປເນາະ ຕາມຮີດຄອງປະເພນີຂອງພວກເຮົາ. ສະນັ້ນແລ້ວ ມາຮອດນີ້ກໍຕາສິລາເອງກໍຂໍຂອບອົກຂອບໃຈເດີ ຜູ້ໃດເຂົ້າມາເບິ່ງມາຊົມໃນຄລິບນີ້ ກໍມີຕັ້ງແຕ່ຄວາມສຸກຄວາມຈະເລີນ ຄວາມລ່ຳຄວາມລວຍ ເຮັງໆປັງໆເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍກ່າວຄຳວ່າສຳບາຍດີ ສຳບາຍດີພີ່ນ້ອງ.